ມື້ນີ້ອອກຕະຫຼາດໄດ້ປາຄິງມາສີ່ໂຕພີ່ນ້ອງ ມາຟັກມົນໆ ຟັກລະອຽດ ລົງມາຕຳ ມັນໃສ່ຄົກຕຳເນາະ ເອົາເກືອປົ່ນລົງໄປ ແປ້ງນົວລົງໄປ ໃສ່ຫຼາຍແຊບຫຼາຍແປ້ງນົວ ໂຄຣນ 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 ຕຳນີ້ແຫຼະ ເທິງຕຳເທິງຄົນພີ່ນ້ອງ ເຮັດໃຊ້ເວລາໜ້ອຍໜຶ່ງ ລາບໜຽວນີ້ໃຫ້ມັນແຊບ ຄັນເຮົາບໍ່ໃຊ້ເວລາມັນຈະບໍ່ແຊບ ມັນຈະບໍ່ໜຽວ ໜຽວດີນີ້ພີ່ນ້ອງ. ບາດນີ້ໃສ່ຫອມລົງໄປ ຫອມລົງໄປແລ້ວ ເອີ້ນລາບໜຽວປາຄິງ. ໂອ້ ຂອງແທ້ສຸດຍອດເນາະພີ່ນ້ອງເອີຍ ອາຫານບ້ານນາ ໃຊ້ເວລາໃນການແຕ່ງ ນີ້ ແລ້ວແລ້ວ ຕັກບາດນີ້ ກຽມເສີບ ກຽມເສີບແລ້ວພີ່ນ້ອງເດີ. ໂອ້ ຄວາມໜຽວດີ ຄວາມຄັກ ລາບໜຽວນີ້ ກັບເຂືອສຸດຍອດແລ້ວພີ່ນ້ອງ. ນີ້ ມາແລ້ວບາດຫາງ ໃຫ້ຜ່ານອ້າຍຕວດໆ ໃນແກງຫົວມັນນີ້ ຜັກກັບຜັກກາດຫີນ ມີຕຳ ມີບັກ